ຊ່າງ ສະບາຍດີ ສະບາຍດີ. ດຽວ ຊ່າງ ຂໍໂທດເດີຊ່າງເດີ ອັນຢ້ານວ່າມັນສູງໂພດເດີຊ່າງ. ມັນບໍ່ສູງໂພດບໍ່? ຢ້ານມັນບືດໂພດຫັ້ນນະ. ເອົາລົງອີກໜ້ອຍໜຶ່ງໄດ້ບໍ່? ຮະ? ແມ່ນ ມັນຖືກແລ້ວບໍ່? ຢ້ານວ່າມັນບືດໂພດ ບໍ່ໄດ້ບືດບໍ່? ເບິ່ງໄກໆກ່ອນ. ຕົງນີ້ແຫຼະເນາະ ແຕ່ລະຊ່າງເຮັດນີ້ ມັນສ່ວນຫຼາຍມັນຢາກບືດ ບໍ່ບືດກໍໝູບນະ. ໄດ້ຢູ່ເນາະ ແກ້ໃຫ້ໄດ້ເນາະ. ແກ້ໃຫ້ເດີຊ່າງເດີ ຂໍໂທດຂໍອະໄພ. ປະມານນັ້ນແຫຼະ. ຂີດໄປໂລດ ຂີດໄປເລີຍ. ຕົງມາ ຕົງມາ. ອຶບ ຈຶກຈັກ ໄດ້ບໍ່? ລອງເບິ່ງ. ງາມເດີໄມ້ຕົວນີ້ ຊື່ ເພາະວ່າເພິ່ນເບັດມາແລ້ວນະ. ເດີ ໃຜ ເພາະວ່າລາວມີເຄື່ອງມືທັນສະໄໝນີ້. ມາດຳເນີນການດຶງໄມ້ມື້ນີ້ພີ່ນ້ອງເອີຍເນາະ ຈຳນວນ 20 ໂຕ ເປັນຈຳນວນເງິນ 3,800,000 ກີບເນາະ ຖືວ່າເປະເລີຍພີ່ນ້ອງເອີຍ 20 ໂຕ ພໍດີພໍດີເລີຍເນາະ. ໂດຍ ມີແຕ່ຢາກຝາກໃຫ້ທາງນ້ອງນ້ຳນີ້ແຫຼະເນາະ ຂອບບຸນຂອບຄຸນເດີເນາະ ຂອບບຸນຂອບຄຸນທາງອາຈານລາວ ໂດຍ ເນາະ ທີ່ເພິ່ນມີແມ່ໃຈດີບໍ່ ຫຼືວ່າຜູ້ໃຫຍ່ໃຈດີເນາະ ສົ່ງເງິນຊື້ໄມ້ສ່ວນທີ່ຍັງບໍ່ພໍໃຫ້ເຈົ້າເນາະ. ໂດຍ ເອົາ ຝາກຂອບມຸກຂອບໃຈເພິ່ນແດ່ເນາະ. ຂອບໃຈທາງບ່າວລາວ. ໂດຍ. ຂອບໃຈບ່າວລາວເດີ ທີ່ຊ່ອຍນ້ອງນ້ຳ ໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ໂດຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍເນາະ. ໂອ້ ພີ່ນ້ອງເອີຍເນາະ ຕັດພາບມາທາງພີ້ ຊ່າງເພິ່ນກຳລັງປີນສ່ວນສູງຢູ່ເດີມື້ນີ້ເນາະ. ໂອ້ຍ ໂທ້ ບໍ່ແມ່ນມັນຊິອັນເບີດໂພດບໍ່ຈັກຊ່າງເນາະ. ຈັກວ່າເບີດໂພດບໍ່ເນາະ. ຢ້ານວ່າເບີດຫຼາຍ ຢ້ານວ່າລົມຫົວກຸດເອົາຫຼັງຄາລາວໄປເດ້ຫັ້ນ ພີ່ນ້ອງເອີຍ. ໂທ້ ເບິ່ງ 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 ເບິ່ງກ່ອນເດີ. ກັບທັກທາຍສະບາຍດີເດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ມື້ນີ້ບັນຍາກາດຕອນເຊົ້າໆຄືເກົ່າເນາະ ຕັດພາບມາທາງພີ້ ບັດທີນີ້ພີ່ນ້ອງ ທາງບ່າວຈັນພາພີ່ພານ້ອງມາອັບເດດການເຮັດຫຼັງຄາຂອງນ້ອງນ້ຳເພິ່ນເນາະ. ໂທ້ ນີ້ຊ່າງເພິ່ນເນາະ. ສະບາຍດີຊ່າງ. ສະບາຍດີ ສະບາຍດີ. ດຽວ ຊ່າງ ຂໍໂທດເດີຊ່າງເດີ ຢ້ານວ່າມັນສູງໂພດເດີຊ່າງ. ມັນບໍ່ສູງໂພດບໍ່? ຢ້ານມັນເບີດໂພດຫັ້ນນະ. ເອົາລົງອີກໜ້ອຍໜຶ່ງໄດ້ບໍ່? ຮະ? ແມ່ນ ມັນຖືກແລ້ວບໍ່? ຢ້ານວ່າມັນເບີດໂພດ ບໍ່ໄດ້ເບີດບໍ່? ເບິ່ງໄກໆກ່ອນເດີ. ອັນມີໄມ້ບໍ່ຊັ້ນເນາະ? ເອົາໄມ້ລາວລອງກາດເບິ່ງຢູ່. ເອົາຕົວເທິງມັນຫັ້ນນະ. ເອົາເຊືອກກໍໄດ້. ຢ້ານວ່າມັນ ເຮົາວ່າຢ້ານມັນຢາກເບີດໂພດ. ແຕ່ເກົ່າມັນ ເອົາເຊືອກນິ່ງເບິ່ງຢູ່ເນາະ. ຢ້ານວ່າເອົາລົງອີກຈັກ ອັນນີ້ນະ ຈັກ 10 ເຊັນນີ້ນະ. ເພາະວ່າປົກກະຕິແລ້ວປະມານສາມຫຼືສີ່ແຜ່ນໜຶ່ງ ໃສ່ອັນນັ້ນນະ ໃສ່ແຜ່ນຜານະ ສາມແຜ່ນແຕ່ເກົ່າ. ອັນນີ້ບັດເພື່ອອັນນັ້ນອີກ ແລ້ວກໍເພື່ອອັນນັ້ນອີກນະ ມັນຈະວ່າມັນ 400,000 500,000. ລອງເບິ່ງ ລອງເອົາເຊືອກໜິ່ງເບິ່ງກ່ອນເນາະ ຢ້ານວ່າມັນຢາກເບີດໜ້ອຍໜຶ່ງນະ ຢ້ານເບີດຫຼາຍ ມັນຢ້ານວ່າມັນແຫງນໂພດ ເປັນໝາເດືອນເກົ້າໂພດເນາະ. ລອງເອົາ ຟ້າວເດີ ເບິ່ງ ໂອ້ຍ ພີ່ນ້ອງເອີຍ ໄຕ່ແບບນັ້ນເລີຍນີ້ເນາະ ອັນຕະລາຍເດ້ນີ້. ກຳລັງຊິມາສັ່ງອັນນັ້ນ ສັ່ງ ກຳລັງຊິອັນນ່າ ໃຫ້ຄົນໄປຫາໄມ້ຊ່ອຍແດ່ ເພິ່ນບໍ່ມີ ເພິ່ນບໍ່ມີຄົນສົ່ງ. ມີແຕ່ພວກອັນເພິ່ນຖືພະເຢຊູແຫຼະ ເພິ່ນບໍ່ໄດ້ເຮັດງານມື້ນີ້. ບໍ່ໄດ້ເບີດ. ນີ້ນະ ຍັງຢາກເບີດຢູ່ໄດ໋ອ້າຍ ໜ້ອຍໜຶ່ງເນາະ. ຢ້ານເອົາລົງອີກໜ້ອຍໜຶ່ງໄດ້ບໍ່? ແກ້ໄດ້ບໍ່ເຈົ້າວ່າ? ໄດ້ ໄດ້ຢູ່ເນາະ. ຢ້ານມັນເບີດໂພດນະ. ແມ່ນໆ ປະມານນັ້ນ ປະມານນັ້ນ. ເອົາຂຶ້ນອີກໜ້ອຍໜຶ່ງກໍໄດ້ ແຕ່ວ່າເອົາຂຶ້ນອີກໜ້ອຍໜຶ່ງ. ປະມານນັ້ນ ປະມານນັ້ນເນາະ. ເອົາລົງອີກ ສ່ຳນັ້ນລະ. ອັນນີ້ຢ້ານມັນເບີດໂພດ ຢ້ານມັນແຫງນໂພດ ພີ່ນ້ອງເອີຍເນາະ. ໃຫ້ເພິ່ນປັບໜ້ອຍໜຶ່ງ. ມັນ ສ່ວນຫຼາຍບ້ານນີ້ມັນຢາກຕົງນີ້ແຫຼະເນາະ. ແຕ່ລະຊ່າງເຮັດນີ້ ມັນ ສ່ວນຫຼາຍມັນຢາກເບີດ ບໍ່ເບີດກໍໝູບນະ. ໄດ້ຢູ່ເນາະ ແກ້ໃຫ້ໄດ້ເນາະ. ແກ້ໃຫ້ເດີຊ່າງເດີ ຂໍໂທດຂໍອະໄພ. ປະມານນັ້ນແຫຼະ. ຂີດໄປໂລດ. ຂີດໄປເລີຍ. ປະມານນັ້ນແຫຼະເນາະ. ມັນເບີດຫຼາຍ ຢ້ານມັນແຫງນໂພດ ພີ່ນ້ອງເອີຍ. ອັນນີ້ຊ່າງເພິ່ນຢືນແລ້ວຈົນຖ້ວມຫົວເດ້. ແຕ່ເກົ່າບໍ່ໄດ້ຖ້ວມນະ ແຕ່ເກົ່າ. ເນາະ ພໍດີບາດນີ້ງາມ ປະມານນັ້ນແຫຼະເນາະ. ແກ້ໄດ້ຢູ່ເນາະ. ມາຊ້າແດ່ໜ້ອຍໜຶ່ງ ພໍ່ຈັນກໍໄດ້ເນາະ. ພໍດີເຮັດໃຫ້ຊ່າງເພິ່ນເຮັດຍາກຫຼາຍເຕີບບາດນີ້ ພີ່ນ້ອງເອີຍ. ແກ້ໜ້ອຍໜຶ່ງ. ປະມານນັ້ນແຫຼະເນາະ. ເພື່ອເຮົາໃສ່ໄມ້ໂຕນີ້ແລ້ວກໍເພື່ອໃສ່ໂຕນັ້ນອີກເດ້. ມັນກໍຊິຂຶ້ນໄປອີກແມ່ນບໍ່? ໃສ່ຂ່າວ ໃສ່ຫຍັງເພິ່ນເອີ້ນວ່າຊິຍົວເນາະ ມັນກໍໝູນຂຶ້ນໄປອີກ. ເອົາ ພີ່ນ້ອງເອີຍເນາະ ກາບຂໍໂທດຂໍອະໄພທາງຊ່າງເພິ່ນ ມາຊ້າໜ້ອຍໜຶ່ງ. ມອງເຫັນວ່າມັນເບີດໂພດ ພີ່ນ້ອງ ກໍເລີຍຢາກເອົາໃຫ້ເພິ່ນລົງອີກໜ້ອຍໜຶ່ງເນາະ. ມັນສູງຫຼາຍ ມັນອັນຕະລາຍ. ຢາກໃຫ້ມັນຊິໝູບໆໜ້ອຍໜຶ່ງເນາະ. ອັນນີ້ແບບວ່າ ບ່າວຈັນເຄີຍເຮັດມານີ້ ມັນຢາກເບີດ ພີ່ນ້ອງເອີຍເນາະ ມັນຢາກແຫງນໂພດເນາະ. ນີ້ເດ້ ຕັ້ງເກເລຢູ່ສູງເກີນເທີນໂລດແຫຼະ ພີ່ນ້ອງເອີຍເນາະ. ເຮັດເບີດເທີເລີໂລດແຫຼະ. ກໍເລີຍເອົາລົງອີກຈັກ 10 ເຊັນ. ແກ້ໄຂໄດ້ຢູ່ ລາວວ່າຊ່າງລາວກໍໄດ້ເນາະ ບໍ່ໄດ້ຖືວ່າມັນຍາກປານໃດ. ລົມແທ້ເນາະບາດນີ້ ໂອ້ຍ. ເນາະ ເບິ່ງຊ່ອຍກັນພີ່ນ້ອງເອີຍເນາະ ເບິ່ງນຳກັນ. ທາງບ່າວຈັນຄິດວ່າມັນ ຢ້ານມັນສູງໂພດ ແລະ ຢ້ານວ່າເຮືອນນ້ອງເພິ່ນມັນແຫງນເນາະ ກໍເລີຍໃຫ້ຊ່າງເພິ່ນປັບລົງໜ້ອຍໜຶ່ງ ພີ່ນ້ອງເອີຍເນາະ. ກະອີທໍ່ຍັງບໍ່ໄດ້ເຮັດໄປຫຼາຍເນາະ ແກ້ໄຂໄດ້ຢູ່ສ່ຳນີ້ວ່າຊັ້ນຊະ. ບໍ່ໄດ້ຍາກປານໃດບໍ່ຊ່າງ? ໄດ້ຢູ່ເນາະ ໄດ້ຢູ່ເນາະ. ດີທໍ່ມາໄວແດ່ໜ້ອຍໜຶ່ງເນາະ ຄຳຊັ້ນແມ່ນເຮັດຫຼາຍກວ່ານີ້ເນາະ. ໃສ່ເມັດ 10 ໄດ້ຢູ່ ເພາະເຮືອນລາວມັນຢາກໃຫຍ່ເດ້ ພີ່ນ້ອງເອີຍ. ກໍບໍ່ຢາກໃຫ້ເພິ່ນ ມັນເບີດປານໃດຫັ້ນນະ ເພາະວ່າ ຄຳນຶງເຖິງຄວາມປອດໄພຍາມຟ້າຝົນ ຢ້ານລົມເນາະ ມັນເບີດຫຼາຍ ຢ້ານລົມພັດ ຕ້ານລົມ. ອັນນີ້ຜູ້ ພີ່ນ້ອງເອີຍ ຈົນພຽງອັນ ພຽງຫົວອ້າຍຊ່າງເພິ່ນເນາະ ມັນກໍຖືວ່າແມັດ 60 ພຸ້ນແຫຼະເນາະ. ບໍ່ ແມັດ 10 ແມັດ 10 ບໍ່? ຫ້ວຍ ຊ່າງເຮົາຄືຊິເຕ້ຍແທ້ ແມັດ 10 ແມ່ນບໍ່? ບາດນີ້ເທົ່າໃດບາດນີ້ຊ່າງ? ຖ້າວ່າເອົາລົງອີກ ເອົາລົງອີກມັນເປັນແມັດເທົ່າໃດບາດນີ້? ແມັດ ໂທ້ ເຂົ້າເຊົ້າອີ່ຫຍັງກິນຮຽບຮ້ອຍແລ້ວບໍ່? ກິນແລ້ວ. ກິນກັບຫຍັງມື້ນີ້? ກິນໄສ້ໝູ ຊື້ມາແຕ່ບ້ານເດີ. ໂອ້ ໄສ້ ເອົາ ອັນນີ້ອັນ ຮຽບຮ້ອຍ ຮຽບຮ້ອຍເນາະ ສີ່ຄົນເດ້ເນາະ. ແມ່ນ. ສີ່ໜຸ່ມ ສີ່ໜຸ່ມ ພີ່ນ້ອງເອີຍ ສີ່ຄົນ ເປັນລູກເປັນຫຼານດຽວກັນນີ້ບໍ່? ແມ່ນ. ອໍ ພີ່ນ້ອງເອີຍ ຂອບໃຈ ຂອບໃຈເດີ. ເອົາໃຫ້ເພິ່ນຢູ່ ຮຸນໃຫ້ເພິ່ນແດ່ ຮັບໄດ້ຢູ່ບໍ່? ໄດ້. ໂອ້ຍ ລະວັງຫງາຍລົງໄດ້ເນາະ. ຍັງ ຄວາມຈິງແລ້ວມັນຕ້ອງເອົາແປ້ນກ່ອນເດ້ ພີ່ນ້ອງເອີຍ ເດີ ໃຫ້ລາວຮັບ ລາວບໍ່ຮັບ ບໍ່ກ້າຮັບ ຊິລະຫງາຍຫຼັງລົງຫັ້ນເດ້ເນາະ. ຕ້ອງເອົາ ບໍ່ໄດ້ກິນຍ້ອນເນາະ. ເອົາແປ້ນກ່ອນແດ່ບ່າວເນາະ. ດຽວຊິໄປອັນນ່າ ດຳເນີນການເລື່ອງອັນນ່າແປ້ນໃຫ້ ເພາະວ່າໃຫ້ຊ່າງເພິ່ນປູແປ້ນກ່ອນ ມັນຈັ່ງເຮັດງ່າຍເນາະ. ແມ່ນ. ອັນນີ້ມັນຍາກໆໜ້ອຍໜຶ່ງ. ສະບາຍດີທາງນ້ອງນ້ຳເດີເນາະ. ເອົາຫຍັງໃຫ້ຊ່າງມື້ນີ້ກິນ? ປາຕິດຄຸກຄືເກົ່າ. ປາຕິດຄຸກຄືເກົ່າ. ໂດຍ. ໂອ້ຍ ເພື່ອຊິແລ້ວເຮືອນນີ້ ຂ້ອຍວ່າຢ້ານ ຈັກຊິແມ່ນປາຕິດຄຸກ ຈັກຊິແມ່ນຄົນຕິດຄຸກ. ໂອ້ ກໍແຊບຢູ່ເດ້ເນາະ. ແຊບຢູ່. ແຊບຢູ່ ແຕ່ວ່າມັນກໍຢູ່ກັບນ້ອງນ້ຳແຫຼະ ຊິເຮັດເມນູໃດໃຫ້ເພິ່ນເນາະ. ອັນຍຳເອົານ້ອງເອີຍ ຊອຍຫົວສີໄຄ ຊອຍໝາກອາຕຽວ ແລ້ວກະອີ່ຫຍັງ ເອົາຜັກບົ່ວຫົວຫອມລົງໄປ ແຊບແບບນັ້ນກະ. ໂດຍ. ຍຳ ເພິ່ນເອີ້ນຍຳເນາະ ເອົາໝາກນາວບີບໃສ່ ປາໂທ້ເນາະ. ຂ້ອຍບໍ່ຢາກ ອັນ ຂ້ອຍມີເວລາຊິເຮັດໃຫ້ຊ່າງເພິ່ນກິນ ແຊບຢູ່ເດ້ເນາະ. ອັນນັ້ນກະຄຳວ່າ ອັນນັ້ນກະຊື້ບຸນເສັ້ນມາ ຈັກບໍ່ບຸນເສັ້ນ? ບໍ່ຮູ້ບໍ່? ອັນວ່າອີ່ຫຍັງລ່ອນນະ ເສັ້ນລ່ອນ ຮູ້ຈັກຢູ່ເນາະ. ຊື້ລ່ອນມາແຫຼະ ອັນວ່າແກງໃສ່ປາກະປ໋ອງນີ້ແຫຼະ. ເອົາໝາກເດັ່ນ ເອົາຜັກເອົາຫຍັງລົງໄປ ໂອ້ຍ ຢ້ານແຕ່ດຶງຫູອອກກໍບໍ່ອອກຊ່າງ. ອັນນີ້ເດ້ ອັນວ່າຊື້ນຳເດັກນ້ອຍເພິ່ນມາຂາຍນຳທາງມື້ເຊົ້ານີ້ ອັນເຫັດເນາະ. ເອົາໄວ້ໜຶ້ງສູ່ຊ່າງເພິ່ນກິນເດີ. ໜຶ້ງຈ້ຳແຈ່ວກໍແຊບໄດ໋ ເຫັດນາງຟ້າກໍໄດ້ເນາະ. ໃສ່ແກງໜໍ່ໄມ້ກໍແຊບ. ໃສ່ແກງໜໍ່ໄມ້ ໄປຫາໜໍ່ໄມ້ຢູ່ບໍ່ມື້ນີ້? ແມ່ໄປຫາ. ເຫັດນາງຟ້າເນາະ. ຫິ້ວຕ້ອງແຕ່ງມາຖົງດຽວໜຶ່ງ ກໍເລີຍຊື້ແຕ່ຖົງດຽວ. ອ້າຍເນາະ ກິນແລ້ວເຈົ້າກະເນາະ ເຂົ້າ? ຍັງ. ຍັງຢູ່? ໂດຍ. ອ້າວ ຢູ່ຫຍັງອັນບໍ່ກິນເນາະ? ຄືບໍ່ກິນເຂົ້າ? ຍັງຊັກເຄື່ອງ. ຍັງບໍ່ມີໃຜມາໄດ້ມື້ນີ້ເນາະ? ໂດຍ. ພໍດີທາງອາຈານລາວ ເພິ່ນມອບໃຫ້ທາງບ່າວຈັນເພິ່ນກັບບ້ານແລ້ວ. ເພິ່ນກໍເລີຍໃຫ້ບ່າວຈັນໄປສັ່ງໄມ້ ຈັກແມັດ ຈັກແມັດ ຊ່າງຢາກໄດ້ຈັກແມັດ? ໄມ້ 5 ແມັດຕົວນີ້. 5 ແມັດເນາະ. 5 ແມັດ ພໍດີໄດ້ 20 ໂຕ ງົບທີ່ບ່າວລາວເພິ່ນເອົາໃຫ້ນະເນາະ 3 ລ້ານກັບ 8 ແສນກີບ. ໄລ່ເບິ່ງແລ້ວມື້ກີ້ນີ້ ໂຕໜຶ່ງ 90 ພັນ 190 ກັນ 190 ເສັ້ນໜຶ່ງນະ 190 ພັນ. ລອງເບິ່ງ ລອງເບິ່ງເນາະ ຄັນມັນຍັງບໍ່ພໍກໍຄືຊິບໍ່ຫຼາຍເນາະ. ບໍ່ກໍບໍ່ຫຼາຍດອກ. ລອງ ເພາະວ່າຢາກໃຫ້ຊ່າງປູໄປນຳຫັ້ນນະ ເພາະໃຫ້ຂຶ້ນມັນສະບາຍເນາະ. ອັນນີ້ມັນໂດດ ມັນດຽວ ມັນຄືສູງໄດ໋ ລົງມາຕາລ່າງພີ້ ພີ່ນ້ອງເອີຍ. ຖ້າມັນດຽວລົງມາແຕ່ຫັ້ນກໍຄືຊິຕ່ຳແດ່ເນາະ. ມີແຕ່ຖອນອອກແລ້ວກະບາກໄມ້ບາດນີ້ເນາະ ບາກໄມ້ອີກ ໄດ້ຢູ່ດອກ. ສາຍໄຟຂຶ້ນຮອດບໍ່? ຮອດຢູ່ເນາະ. ວາດຈວດໜ້ອຍໜຶ່ງຫັ້ນ. ມັນມີແຕ່ໂຕນີ້ແຫຼະ ແຕ່ສ່ວນຫຼາຍ ອັນວ່າຊ່າງຢາກ ຢາກເຮັດເບີດ ບາງເຮືອນກໍເບີດໂພດ ບາງນັ້ນກໍອັນຕ່ຳໂພດຫັ້ນນະ ກໍເລີຍຕ້ອງກຳກັບນຳແດ່ໂຕນີ້ ບາງເທື່ອກໍຊ່າງ ເວລາຊ່າງເພິ່ນວ່າມັນພໍດີ ແຕ່ວ່າມັນຢາກເບີດເນາະ. ໂອເຄ ບາດນີ້ໄດ້ຢູ່ບາດ ສ່ຳຮອຍເພິ່ນບາກໄວ້ຫັ້ນເນາະ. ໂອເຄ ນີ້ພີ່ນ້ອງເອີຍ ປາດໂທ້ ມື້ນີ້ຢາກແດດໆແດ່ ແຕ່ວ່າລົມເດີມື້ນີ້ພີ່ນ້ອງເອີຍ ອາກາດໂດຍລວມເນາະ. ກະຊິກັບກ່ອນກັບບ້ານພີ່ນ້ອງເອີຍ ເພາະວ່າມື້ນີ້ເບິດເວລາກ່ອນ ຊິພຸ້ນແຫຼະ ປະມານວັນທີ 13 14 ພຸ້ນແຫຼະ ຊິຂຶ້ນມາໃໝ່ເນາະ. ບ້ານມື້ນີ້ເນາະ ເມືອກ່ອນມື້ນີ້ ມີແຕ່ເຂົາບ່າວຊຽງເພິ່ນກັບບ່າວອັນນັ້ນບໍ່ ບ່າວຊຽງກັບບ່າວລຸງເຮີມ ໄມ້ບໍ່? ເອົ້າ ວ່າຊິຂັບລົດມາເອົາເອງຢູ່ ມາໄວແທ້. ມາເລີຍ ມາເລີຍ ແລ່ນເຂົ້າມາພີ້ ພີ້ ແລ່ນມາພີ້ໂລດ. ມາເລີຍຊ່າງເອີຍ ສາຍຈວດຂະໜາດ. ຄິດວ່າຊິໄປເອົາເອງເມື່ອກີ້ນີ້. ຕົງມາ ຕົງມາ. ອຶບ ຈຶກຈັກ ໄດ້ບໍ່? ໄດ້ແລ້ວ ຫັ້ນກໍເອົາລົງນີ້ກໍໄດ້ ບໍ່ເປັນຫຍັງ. ເນາະ ໂອ້ຍ ໃສເມື່ອກີ້ນີ້ຄືວ່າໄປຫາຍິງນົກຢູ່ປ່າ? ໂດຍ ຫາກໍມາ. ເອີຍ ພີ່ນ້ອງວ່າຊິເມືອເອງຢູ່ກີ້ນີ້ ກຳລັງວ່າຊິພາກັນຕິດລົດອອກໄດ້ນີ້. ກຳລັງຈົ່ມຢູ່ໄດ໋ເມື່ອກີ້ນີ້ເນາະ. ສະບາຍດີເນາະທາງລຸງ. ໂດຍ ສະບາຍດີ. ເອົາລົງນີ້ແຫຼະ ອັນບ່າວ ແມ່ນໆ ຢູ່ນຳໝູ່ມັນນີ້ແຫຼະ. ເພິ່ນກໍຊິກົບຢູ່ນີ້ເລີຍ 20 ໂຕເນາະ. ໂອເຄ ໄມ້ 5 ແມັດ ຈວດຈາດ ພີ່ນ້ອງເອີຍ ໄມ້ບໍ່ພໍເດີ ຄ່ອຍໆເດີ ຖືກມືຖືກຕີນກັນເດ້. ຢ້ານງານຊ່າງເພິ່ນສະຫຼຸດ ກໍເລີຍເລັ່ງມືໃຫ້ແດ່ພີ່ນ້ອງເອີຍເນາະ. ທາງອັນວ່າອາຈານລາວເຮົາ ເພິ່ນມອບໝາຍໃຫ້ ພໍດີເບິດ 3 ລ້ານກັບ 8 ແສນພໍດີເນາະ ໂຕໜຶ່ງ 990,000. ແມ່ນໆ ຢູ່ນີ້ແຫຼະ ເອົາຖິ້ມລົງນີ້ແຫຼະ ໃກ້ໆນີ້ ດຽວໃຫ້ເພິ່ນເຮັດເອງດອກ. ໄມ້ງາມເດ້ບັດນີ້ຊ່າງເອີຍເນາະ ບໍ່ຕ້ອງເວັດປານໃດ ເພາະວ່າມັນເປັນໄມ້ໃນຮ້ານເພິ່ນເນາະ. ມັນເປັນໄມ້ເກົ່າ ໂຕນັ້ນໄມ້ຄ່ອນຂ້າງແບບໃໝ່ຊອຍມາແລ້ວມັນຢາກຄົດແດ່ ຊິງາມກວ່າເກົ່າຢູ່ໂຕນີ້. 20 ໂຕ. Ñu ră ñu chok kơ ñu kơ riau na ñu lơ ñu. Ai phet ta ke ket chi rin nguk phe phe na ñu bơ. ໄດ້ ບໍ່ເປັນຫຍັງ. Srut ta ke ket kơ ngui. Hok đơ. ຂ້ອຍກໍຢືນເຫງົາຢູ່ແລ້ວນີ້ເນາະ. ໂອ້ຍ ເມື່ອກີ້ນີ້ກຳລັງວ່າຊິໃຫ້ອັນເຄີຍຫຼ້າເພິ່ນໂຊສີມືຢູ່ ວ່າຊິໃຫ້ເພິ່ນຂົນເອງຢູ່ກີ້ນີ້ ເພິ່ນວ່າເພິ່ນຢາກໂຊສີມື. ໂອ້ຍ ຄືຊິພໍຢູ່ດອກ 20 ໂຕກໍໄດ້ ລອງເບິ່ງ. ງາມເດີໄມ້ໂຕນີ້ ຊື່ ເພາະວ່າເພິ່ນເບັດມາແລ້ວນະ. ໄດ້ຢູ່ ໄດ້ຢູ່. ບໍ່ຫັກແຂ້ວມັນຕອນເອົາມານະ ຄົບເນາະ. ລາວແຮງໜັກຢູ່ເນາະ. ລະວັງເດີ ບັດອອກບໍ່ໄດ້ເດ້. 20 ໂຕມາຮຽບຮ້ອຍ ຄົບບາດນີ້. ມາແລ້ວນ້ອງນ້ຳໃນບາດນີ້ເນາະ. ໂດຍ. ຈວດຈາດບາດຕອນນີ້ເນາະ. ຄືຊິພໍຢູ່ ເບິ່ງແລ້ວນະ ຊິປະມານນີ້ແຫຼະ ເພາະວ່າປົກກະຕິແລ້ວນັ້ນກໍໃຊ້ໄມ້ເກຣດດຽວກັບເຮືອນນ້ອງໄຊເນາະ ແຕ່ວ່າຊ່າງເພິ່ນວ່າມັນບໍ່ພໍ ກໍເລີຍເອົາມາເພີ່ມອີກນະ. ແຕ່ວ່າມັນຊິ ຊ່າງເພິ່ນມອງເຫັນໄວ້ວ່າ ເພິ່ນຊິໃສ່ຖີ່ແດ່ນະພີ່ນ້ອງເອີຍ ເພາະວ່າຢາກໃຫ້ເຮືອນມັນແໜ້ນເນາະ. ຢ້ານເຮືອນມັນຄວາຍເນາະ. ໂອ້ ຈວດຈາດໄວຂະໜາດເນາະມື້ນີ້. ຂອບໃຈເດີ ດຽວກັບເມືອ ດຽວຊິແວະໂອນໃຫ້ເພິ່ນອີກເນາະ. ໂດຍ ໂດຍ ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍໆ ໂອ້ຍເນາະ. ກັບກ່ອນບັດນີ້ ໂດຍ ໂດຍ ໂດຍເນາະ. ໂອ້ຍ ມື້ຢຸດມື້ຢ່ອນກໍບໍ່ໄດ້ຢຸດ ລາວກໍເລີຍແລ່ນມາຄືເກົ່າ ພີ່ນ້ອງເອີຍ. ໄປທ່ຽວປ່າມ່ວນບໍ່? ຄັກຢູ່ບໍ່? ຢູ່ ໂດຍ ຈັກມື້ພາໄປນີ້ເດີ. ໂດຍ ໂດຍ ໄດ້ ໄດ້. ໄປກິນເຂົ້າປ່າແຊບເດ້ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍເນາະ ພໍດີເບິດ 3 ລ້ານກັບ 8 ແສນກີບ ພໍດີ ໂຕໜຶ່ງຕົກຢູ່ 190 ພັນ 190 ກໍຊິປະມານ 200 ກວ່າເນາະ 200 ກວ່າບາດ ປະມານ 250 ພີ່ນ້ອງເອີຍເນາະ ປະມານ 250 ເກືອບ 300 ເສັ້ນໜຶ່ງນະ ຈັກແພງຈັກຖືກແຫຼະພີ່ນ້ອງເອີຍ ເພາະວ່າເປັນເສັ້ນໄມ້ໃຫຍ່ເນາະ. ໂດຍ. ໂອ້ຍ ຢ່າພາໄປໃກ້ເພິ່ນເດີ ເວລາເພິ່ນງັດໄມ້ເດີ. ໂດຍ. ຢ້ານໄມ້ຕອກຕົກໃສ່ເນາະ ນ້ອງນ້ຳ. ລຳບາກສ້າງແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ ໃຫ້ເພິ່ນແກ້ ໃຄຢູ່ດອກ ດີທໍ່ມັນແກ້ອັນໜ້ອຍດຽວເນາະ. ຄັນເຮັດໄປຫຼາຍກວ່ານີ້ແກ້ຫຼາຍ ພໍດີແລ້ວ ມາທັນພໍດີ. ນັ້ນແຫຼະ ຄັນທີມງານມາເບິ່ງກະຊິວ່າຄືກັນກັບບ່າວຈັນຫັ້ນແຫຼະເນາະ ເພາະວ່າມັນຢາກສູງ ເພາະວ່າມັນເນັ້ນແບບວ່າໃຫ້ໝູບໆແດ່ໜ້ອຍໜຶ່ງເນາະ. ສູງຫຼາຍກະເປືອງໄມ້ຝາເຊື້ອລາອີກ ສູງຫຼາຍກະເພື່ອຊິອັດທວນແລ້ວກະເບິດເປັນເທົ່າໃດເນາະ. ອັນນີ້ກະລະດັບ 100 ປາຍພຸ້ນເລີຍພີ່ນ້ອງເອີຍ ໄລ່ເບິ່ງແລ້ວນີ້ ເຮືອນຫຼັງໃຫຍ່ຂະໜາດນີ້ລະດັບ 130 ຫຼື 40 ພຸ້ນແຫຼະ. ບ່າວຈັນໄລ່ເບິ່ງເຮືອນນ້ອງໄຊນີ້ ຝາເຊື້ອລານີ້ພີ່ນ້ອງເອີຍ ກັ້ນຫ້ອງຫຼາຍແຮງເສຍຫຼາຍເນາະ. ອັນນີ້ນ້ອງເພິ່ນກໍຂັ້ນມາຮອດພີ້ບາດທີນີ້ ເກືອບຫຸ້ມມາເລີຍເດ້ພີ່ນ້ອງເອີຍ. ລະດັບ 150 ພຸ້ນແຫຼະ ລອງເບິ່ງ. ເພາະວ່າຊ່າງເພິ່ນເຮັດອັນຊົ່ວຂອງຫ້ອງນີ້ແບບໄຮ້ມາດຕະຖານ. ປົກກະຕິແລ້ວເຮົາຍື້ເຖິງຄື ອັນນີ້ບໍ່ເຖິງເລີຍນີ້ເນາະ ຢູ່ເທິງໆ. ໄດ້ແບບພີ່ນ້ອງເອີຍ ຕົງເປະເລີຍກັບແບບທົ່ວໄປຫັ້ນນະ. ປົກກະຕິແລ້ວນີ້ ເຮືອນນ້ອງໄຊ ເຮືອນນ້ອງວິ ເຮືອນນ້ອງປາ ຍື້ເຖິງຄືໄດ໋. ເຮົາຢືນເສຍ ເຮົາເຖິງ ອັນນີ້ບໍ່ເຖິງເລີຍນີ້ພີ່ນ້ອງເອີຍ. ຮ້ອຍເທົ່າໃດເກາະຂຶ້ນໄປ? ແມັດ 20 ແມັດ 20 ບໍ່? ແມ່ນ. ຍື້ບໍ່ຢາກຮອດເລີຍ ບໍ່ຮອດ. 2 ແມັດ 20 ເລີຍ. 2 ແມັດ 20 ເນາະ 2 ແມັດ 20 ແລ້ວມັນໄດ້ບໍ່ເນາະ. ຕ້ອງ 2 ແມັດ 20 ນີ້. ແມ່ນ. ມັນເຢັນບັດນີ້ ເຮືອນມັນສູງເດ້. ກວ້າງ ຫຼາຍມັນກໍຂີ້ຮ້າຍຢູ່. ສູງ ອັນນັ້ນມັນຕ້ອງເອົາສູງໄວ້ກ່ອນ. ເອົາໃຫ້ມັກກໍສູງກວ່ານີ້ໜ້ອຍໜຶ່ງ. ເພີ່ມອີກ 20 ເຊັນນີ້. ໂອ້ ຍັງງາມເນາະ. ງາມ ເຮືອນມັນໃຫຍ່ເດ້. ເອົາ ນີ້ກໍໄດ້ແລ້ວພີ່ນ້ອງເອີຍເນາະ ພໍດີ. ຕາລ່າງນີ້ກໍເພື່ອເທພົງເທພື້ນນີ້ກໍຢາກຕ່ຳໜ້ອຍໜຶ່ງເນາະ. ແຕ່ວ່າກໍສູງກວ່າເຮືອນນ້ອງໄຊຫຼາຍຢູ່ນີ້. ແລ້ວອັນໂຕນີ້ ສ່ວນບ່ອນນີ້ເຮົາຕ້ອງໄດ້ຂຸດອອກຢູ່ແລ້ວເນາະ. ແມ່ນ. ຂຸດລົງອີກ ເພາະວ່າຢາກໃຫ້ມັນປັບໃຫ້ມັນພຽງໂຕພຸ້ນ ເທຂຶ້ນມາປະມານ 10 ເຊັນ ຄວາມໜາຂອງປູນ ຖ້າວ່າມີງົບລະວ່າພີ່ນ້ອງເອີຍເນາະ. ແຕ່ສ່ຳນີ້ກໍຖືວ່າຢູ່ໂອເຄໄດ້ເດ້ພີ່ນ້ອງເອີຍເນາະ. ມີແຕ່ເອົາດິນຄູນບໍ່ໃຫ້ນ້ຳໄຫຼເຂົ້າແລ້ວກໍໂອເຄແລ້ວນະ ນັ່ງຢູ່ຕະລຸ່ມຕະລ່າງ. ເອົາ ສີຂະນອງຢາກສັ້ນໆແດ່ເນາະ. ເອົາຜູ້ອັນວ່າໄວລຸ້ນແດ່ຂຶ້ນໄປວ່າຊັ້ນຊະ. ຊ່າງອັນຊ່າງໃຫຍ່ເພິ່ນຊິບໍ່ກ້າຂຶ້ນນະ ແຕ່ເບິ່ງນີ້ເນາະ. ໂອ້ຍເນາະ ນ້ອງນ້ຳເນາະ. ໂດຍ. ເອົາ ຈັ່ງໃດກໍເບິ່ງຊ່າງເພິ່ນເດີ ນ້ອງນ້ຳເດີ. ໂດຍ. ເທກແຄເພິ່ນແດ່ ແນວຢູ່ແນວກິນເດີ. ນ້ຳໃນ ນ້ຳນີ້ເຈົ້າໄປເຕີມເອົາເນາະ. ໄປຊື້ເອົາ. ພໍມີຕຸກມັນແລ້ວ ເຕີມຢູ່ບ້ານຫຼົງ. ຄຳເຕີມມັນຖືກຕຸກເທົ່າໃດກໍເຕີມນ້ຳ? ໂອ້ ກັນເຂົາມາຂາຍ ເຂົາວ່າ 8000. ອໍ ເຕີມແຕ່ນ້ຳຊື່ໆນີ້ເນາະ. ໂດຍ. ຕຸກລະ 8000. ກະທຳມະດາຢູ່ ປະມານເທົ່າໃດ 10 ບາດ ເປັນເງິນໄທກໍໄດ້ເນາະ ປະມານ 10 ບາດ 20 ເນາະ ປະມານ 20 ປະມານ 20 ບາດຕໍ່ຕຸກໜຶ່ງ ວ່າຊັ້ນຊະ ກໍໂອເຄຢູ່. ເອົ້າ ບາດນີ້ເພື່ອບ່າວຈັນຂຶ້ນມາອີກ ກໍຄືຊິ ເຮືອນເຈົ້າກໍຄືຊິເຫັນຮູບເຫັນຮ່າງກວ່ານີ້ເນາະ. ໂດຍ. ພີ່ນ້ອງເອີຍ ຖ້າວ່າທັນບໍ່ ອັນຊ່າງສົງການ? ທັນ ທັນ ທັນເນາະ. ປະມານເລັ່ງສຸດ ປະມານຈັກມື້? ຮອດບໍ່ເດືອນໜຶ່ງ? ບໍ່ຮອດ ບໍ່ຮອດເນາະ. ປະມານ 20 ມື້. ໂອ້ ຊິໄວແທ້ເນາະ. ເຮົາກະກຳລັງ ຄັນບໍ່ໄດ້ກະວຽກງານຫຍັງ. ກະມັນ ຂອງຊ່າງເພິ່ນບໍ່ໄດ້ຢຸດເນາະ. ແມ່ນ ວັນອາທິດກະເຮັດຕະຫຼອດ. ມັນກະດີຢ່າງເດ້ນີ້. ຖ້າເປັນທີມງານຊ່າງພົງນີ້ ເພິ່ນເມືອແລ້ວມື້ນີ້ ເມືອແຕ່ວານນີ້ພຸ້ນ. ມັນກະບໍ່ຕິເພິ່ນເນາະ ມັນເປັນສາສະໜາເພິ່ນ ເປັນຮີດເພິ່ນ. ເຈົ້າຖືສາສະໜາຫຍັງຊັ້ນ? ຖືຮີດຜີເນາະ. ແມ່ນ ບໍ່ໄດ້ຢຸດເນາະ ແລ້ວແຕ່ເຮົາຢາກຢຸດເອງເນາະ. ແມ່ນ ໂອ້ຍ ພີ່ນ້ອງເອີຍເນາະ ໂອເຄ. ເອົາ ຖືວ່າໂຊກດີແລ້ວ ນ້ອງນ້ຳເອີຍ ໄດ້ຊ່າງຜູ້ນີ້ ເພິ່ນຈະບໍ່ໄດ້ຢຸດເລື້ອຍເນາະ. ໂດຍ ເຮືອນກໍຊິແລ້ວໄວບາດນີ້ເນາະ. ໂດຍ ເອົາ ເບິ່ງເດີ ມັນລົມຊ້ຳເນາະ ບໍ່ໄດ້ມີເຊບຕີ້ຫຍັງເລີຍແຫຼະ ພີ່ນ້ອງເອີຍເນາະ ມືກັບໂຫຼນໆເລີຍຂຶ້ນໄປ. ເຊືອກຜູກແອວກໍບໍ່ໄດ້ມີຊ້ຳໄດ໋ຫັ້ນ ລົມຊ້ຳ. ເອີຍ ໃຫ້ເພິ່ນປ່ຽນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ໄດ້ ລາວວ່າຊ່າງຕີໄດ້ ລາວວ່າ ພີ່ນ້ອງເອີຍເນາະ. ໝ່ອງໃດບໍ່ມັກມັນ ຢາກໃຫ້ເປັນໄປໄດ້ກະບອກເພິ່ນໄດ້ ລາວວ່າເນາະ. ເວົ້າງ່າຍໆເລີຍເພິ່ນວ່າ ພີ່ນ້ອງເອີຍເນາະ. ທາງທີມງານຊ່າງແຫຼະ ພີ່ນ້ອງເອີຍເນາະ ອ້າຍເພິ່ນຊື່ແຫຼະ. ເບິ່ງນຳກັນເນາະ ຕ່າງຮຽນຮູ້ໄປນຳກັນເນາະ ຊ່າງເນາະ. ອັນນີ້ກະເປັນຄັ້ງແລກໄປຈັກເຮັດເຮືອນແບບນີ້ເນາະ. ແຕ່ເກົ່າກະເຮັດເຮືອນຊົງທຳມະດາ ອັນນີ້ເປັນຊົງໂມເດີນ ພີ່ນ້ອງເອີຍ ຊົງແບບວ່າປະສົມສະໄຕແບບໂມເດີນ ປະສົມປະສານ. ເດີ ໃຫ້ ເພາະວ່າລາວມີເຄື່ອງມືທັນສະໄໝນີ້. ເອົາ ງາມບາດນີ້ນະເນາະ ຮັບຮອງໂລດ ຊ່າງເອີຍ. ຄັກບາດນີ້ ເມື່ອກີ້ນີ້ຢາກສູງແດ່ໜ້ອຍໜຶ່ງເນາະ. ໄປຊະເນາະ ທາງບ່າວຈັນກະຊິຂໍລ່ຳລາກ່ອນເດີ ນ້ອງນ້ຳເດີ. ໂດຍ ຄລິບນີ້ ດຽວຄ່ຳນັ້ນກະຊິວົນເຂົ້າມາໃໝ່ອີກ. ໂດຍ ຄລິບໜ້າເນາະ. ໂດຍ ຊ່ວງທ່ຽງໆ ຕອນນີ້ກະຊ່ວງຍັງ 10 ໂມງເຊົ້າຢູ່ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າທາງບ່າວຈັນກະບໍ່ມີຫຍັງຫຼາຍ ຄລິບນີ້ ພີ່ນ້ອງເອີຍເນາະ ມາເປັນສະພານບຸນໃຫ້ທາງ ສົ່ງທອດຈາກບ່າວລາວເນາະ. ໂດຍ ບ່າວລາວເພິ່ນຢູ່ບ້ານ ແລ້ວເພິ່ນມອບໝາຍທາງບ່າວຈັນມາດຳເນີນການເລື່ອງໄມ້ມື້ນີ້ ພີ່ນ້ອງເອີຍເນາະ ຈຳນວນ 20 ໂຕ ເປັນຈຳນວນເງິນ 3 ລ້ານ 8 ແສນກີບເນາະ ຖືວ່າເປະເລີຍ ພີ່ນ້ອງເອີຍ 20 ໂຕ ພໍດີພໍດີເລີຍເນາະ. ໂດຍ ມີແຕ່ຢາກຝາກໃຫ້ທາງນ້ອງນ້ຳນີ້ແຫຼະເນາະ ຂອບບຸນຂອບຄຸນເດີເນາະ ຂອບບຸນຂອບຄຸນທາງອາຈານລາວ. ໂດຍ ເນາະ ທີ່ເພິ່ນມີແມ່ໃຈດີບໍ່ ຫຼືວ່າຜູ້ໃຫຍ່ໃຈດີເນາະ ສົ່ງເງິນຊື້ໄມ້ສ່ວນທີ່ຍັງບໍ່ພໍໃຫ້ເຈົ້າເນາະ. ໂດຍ ເອົາ ຝາກຂອບມຸກຂອບໃຈເພິ່ນແດ່ເນາະ. ຂອບໃຈທາງບ່າວລາວ. ໂດຍ ທີ່ຊ່ວຍເຫຼືອນ້ອງນ້ຳໃຫ້ຢູ່ດີມີແຮງ. ໂດຍ ຢູ່ດີ ຂໍໃຫ້ລ່ຳຂໍໃຫ້ລວຍ. ລືມເລີຍ ເອົາໃໝ່ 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 ເອົາ ອວຍພອນມ່ວນໆ. ຂອບໃຈບ່າວລາວເດີ ທີ່ຊົດຊ່ອຍນ້ອງນ້ຳ ໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ໂດຍ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍເນາະ ໂອ້ຍ ພີ່ນ້ອງເອີຍເນາະ ດີໃຈເນາະ ບາດນີ້ເນາະ ໂດຍ ເຮືອນກໍຄືຊິ ໄມ້ກໍຄືຊິພໍແລ້ວ ພີ່ນ້ອງເບິ່ງແລ້ວກໍໄດ້ເນາະ ຄັນບໍ່ພໍກໍຢ້ານນ້ຳໜ້ອຍນີ້ແຫຼະ ແກ່ ເຮົາແກ່ໃສ່ລົດເຮົາມາເອງກໍໄດ້ດອກບາດນີ້ເນາະ. ອ່ະ ດຽວຈັ່ງລອງເບິ່ງຕົວຈິງນຳກັນ ພີ່ນ້ອງເອີຍເນາະ ຊິເປັນຈັ່ງໃດ ຊິພຽງພໍບໍ່ ຫຼືວ່າຈັ່ງໃດ ກໍສຸດແຕ່ຢູ່ນຳຊ່າງເພິ່ນບໍລິຫານຈັດການເບິ່ງບາດນີ້ເນາະ. ໂດຍ. ເອົາ ຄລິບນີ້ໄປກ່ອນນ້ອງຫຼ້າ. ໂດຍ. ສະບາຍດີເນາະ. ສະບາຍດີ ໂອເຄເດີ ສະບາຍດີເດີຊ່າງເດີເນາະ. ເອົາ ພີ່ນ້ອງເອີຍ ຄຳວ່າຍັງບໍ່ທັນໄດ້ກັບ ດຽວຊິວົນເຂົ້າມາໃໝ່ຊ່ວງທ່ຽງເດີ. ຊິມາເບິ່ງຫຼັງຄານຳນີ້ແຫຼະເນາະ. ໄດ້ແລ້ວບາດນີ້ພີ່ນ້ອງເອີຍ ເຮັດປົກກະຕິເລີຍບາດນີ້ ບໍ່ມີຫຍັງຕິແລ້ວແຫຼະເນາະບາດນີ້. ມີແຕ່ປ່ຽນໂຕນີ້ໄປຊື່ ມັນລັ້ງ ມັນດັ້ງ ມັນນີ້ ມັນສຳຄັນໂຕນີ້ພີ່ນ້ອງເອີຍເນາະ. ມັນຢ້ານມັນເບີດໂພດຫັ້ນນະ. ຕໍ່ໄປນີ້ກໍເຮັດຕາມແຜນທີ່ເຮົາຄຸຍກັນໄວ້ເລີຍເນາະ. ມີແຕ່ງົບວົງກົງວົງກົບ ພຸ້ນແຫຼະ ອາຈານລາວຂຶ້ນມາລອບໜ້າ ເພິ່ນຊິແກ່ວົງກົບມາໃຫ້ເນາະ. ແລ້ວຂັ້ນຕອນນີ້ກໍເຮັດຫຼັງຄາກ່ອນ. ຫຼັງຄານີ້ນຳຫຼັງເນາະ ເພາະວ່າເຮົາຕ້ອງແອ້ມກ່ອນເນາະ ມັນຈະງ່າຍ. ມັນແດດເດ້. ໃຊ້ເວລາມັນແດດນຳນີ້ ເຮົາຕ້ອງເຮັດຫຼັງຄາກ່ອນ ມັນຈັ່ງຮົ່ມ. ມັນຈັ່ງຮົ່ມ. ອໍ ຈັ່ງໃດສະ ປະມານວັນທີ 14 ພຸ້ນແຫຼະຊິຂຶ້ນມາ ເຮັດໂຕລຸ່ມມັນຖ້າເດີ. ເຮັດໂຕລຸ່ມມັນຖ້າ ປູແປ້ນກ່ອນ. ຂຶ້ນມາແລ້ວປູແປ້ນກ່ອນ. ສ່ວນຫຼາຍທາງທີມງານຊ່າງພົງເພິ່ນນີ້ ຊິແອ້ມກ່ອນລາວວ່າ ມັນງ່າຍລາວວ່າ. ງ່າຍ. ແຕ່ວ່າມັນຮ້ອນເນາະ. ມັນຮ້ອນ ຍາມແດດເດ້ ແດດ. ແຕ່ວ່າຊ່າງແຫຼ້ເພິ່ນນີ້ຊິເອົາຫຼັງຄາກ່ອນ. ບໍ່ ເຮືອນປູນາກໍຄ່ອຍແອ້ມກ່ອນ. ແຕ່ວ່າເຮົາຕ້ອງໄດ້ເຮັດຫ້າງບາດນີ້ເນາະ. ນີ້ມັນແດດເດ້. ເຮັດຫ້າງງອຍຂ້າງເອົາບາດແຫຼະ. ມັນມີຂໍ້ດີແລ້ວກໍຂໍ້ເສຍຕ່າງກັນຢູ່. ທາງຊ່າງພົງກໍດີຂຶ້ນໄປເລີຍ ແຕ່ວ່າຮ້ອນ. ທາງຊ່າງແຫຼ້ນີ້ຮົ່ມ ແຕ່ວ່າໄດ້ເຮັດຫ້າງ. ບໍ່ເປັນຫຍັງເນາະ ໄດ້ຢູ່ເນາະ. ມັນຮ້ອນວ່າຊັ້ນຊະ. ໂອເຄ ເພາະວ່າງົບຫຼັງຄານີ້ທາງບ່າວຈັນຮັບຜິດຊອບເນາະ. ໃຫ້ຊ່າງເພິ່ນລໍແດ່ ເຮັດໂຄງມັນຖ້າເດີ. ດຽວຊິໃຫ້ຊ່າງ ໃຫ້ນ້ອງນ້ຳເພິ່ນເລືອກສີບາດແຫຼະພີ່ນ້ອງເອີຍເນາະ. ເອົາ ໄປກ່ອນສະບາດນີ້ ລາກ່ອນເດີຊ່າງເດີ. ເນາະ ຢູ່ດີມີແຮງ ລະວັງເດ້ພີ່ນ້ອງເອີຍເນາະ. ລະມັດລະວັງ ລົມຊ້ຳເນາະ. ຮະ ໂອເຄ ເນາະ. ພີ່ນ້ອງເອີຍ ເຮືອນຫຼັງນີ້ເນາະ ງາມໆ. ເອົາ ຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍ ທີ່ເຂົ້າຮັບເຂົ້າເບິ່ງເຂົ້າຊົມເນາະ ຕິດຕາມເບິ່ງນຳກັນ ຊິງົດຊິງາມສ່ຳໃດເຮືອນຫຼັງນີ້. ໄປເນາະ ເບິ່ງກັນຍາວໆ ພີ່ນ້ອງເອີຍ. ນີ້ຄລິບນີ້ສະບາຍດີເນາະ ເຈີກັນໃໝ່.